ຊິເປັນຈັ່ງໃດເມື່ອຄົນທີ່ມືໄວທີ່ສຸດ ເອີຍ ບໍ່ແມ່ນມືໄວແບບນີ້ ແມ່ນມືໄວແບບນີ້. ໃນຈັງຫວະນີ້ ໂອລຸດນຳກູມາ ກູວາງສະກິວສອງ ສະກິວໜຶ່ງ ແລ້ວກໍເພຍຕາຍ. ຈາກນັ້ນກູກໍມາ ຕາດມາຈັງຫວະນີ້ ຂ້ອຍກໍໄດ້ເກີດ ແລ້ວກໍມາເລນກາງເນາະ ມາເຈີກັບໂອເດັດ ແລ້ວມັນໄດ້ຍົກໂປ້ໃສ່ມັນວ່າ ເອັງນີ້ຢ້ຽມມາກ. ຫຼັງຈາກນັ້ນກູກໍຍ່າງມາເຄຍເລນກາງ ແລ້ວກໍຂຶ້ນໄປເລນນັກຍິງ ໄປໆມາໆ ຈັ່ງນີ້ໄດ້ປະມານສອງລອບນີ້ແຫຼະ. ແລ້ວຈັງຫວະນີ້ກູກໍຍ່າງມາ ມາຫຼີກໂຕແມງແດງໆນີ້ ກະຫຼ່ຳປີແດງນີ້ ດຽວສັດຕູຊິເຫັນ. ແລ້ວກໍມາຈັງຫວະນີ້ ໂອລຸດຢູ່ນີ້ ແລ້ວເອົາຈອນບໍ່ຕາຍເຂົ້າໄປ ແລ້ວກໍກັບມາ ແລ້ວຟລິກເກີອອກມາທາງນີ້ ມືລະດັບເທບ. ແລ້ວຕາມມາຈັງຫວະນີ້ ກູ ແລ້ວກໍລາຟາເອວ ອາມອນ ເຮົາກໍໄດ້ມາຕີເຕົາ ແລ້ວປ່ອຍໃຫ້ເຂົາຕີເຕົາ ແລ້ວກໍກູໄປເບິ່ງຄົນຈັງຫວະນີ້ ອ້າວ ໂອ້ຍ ບັບມ່ວງ ລາດມັນ ເອີຍ ແຕ່ບໍ່ທັນ ມັນກົດຕາມລ່າໄປກ່ອນ. ຈັງຫວະນີ້ກໍເສຍອັນຕິລະນາ ກໍໄດ້ຖອຍມາ. ແລ້ວຈັງຫວະນີ້ເລນກາງ ເອົາໄປຈອນແນວໃດ ຈັ່ງຈອນສັນທັງໂອເດັດຢູ່ນີ້ລະ ໂອລຸດເກັບ ທາຍມາເຂົ້າໄປແລ້ວຍັງຫົວໃສ່ອີກ. ມຶງ ດຽວເລດເກມກັນເດີ ບັດເຕຍມຶງ. ປາດມາຈັງຫວະນີ້ ກູກັບລາຟາເອວກໍມາຫຼີ່ໃນປ່າ ແລ້ວມາສຸມຫົວກັນຢູ່ໃນນີ້ ແລ້ວເຫັນໂອເດັດມາ ແລ້ວຈັງຫວະນີ້ອັນຕິກູກໍຍັງ 2 ວິ ແລ້ວກໍຈັງຫວະນີ້ຖືກແທ້ ແລ້ວເຂົ້າໄປເປີດອັນຕິແຕກ ແລ້ວກໍມັນຊິໄປໃສ ແລ້ວເກັບມາ ໄດ້ມາອີກໜຶ່ງຄິວ. ເຮີ້ຍ ພໍດີປ້ອມ ພໍດີຍິງມາຮອດ ພໍດີເດ້ງເລືອດ ບໍ່ແມ່ນນີ້ ສູ້ຄິດແລ້ວກູ. ແລ້ວຕາມມາຈັງຫວະນີ້ ລາຟາເອວກັບຈອນກຳລັງຍາດອັນກະຫຼ່ຳປີຢູ່. ຈັງຫວະນີ້ກູກໍມາລາດກະຫຼ່ຳປີ ແລ້ວເຂົ້າໄປ ກະຫຼ່ຳປີເປັນຂອງກູ ແຕ່ກູຕາຍເປັນຂອງມຶງ ຮາໆໆ ແລ້ວກໍວາບ ວາບ ວາບ. 何？ ແລ້ວຕັດມາຈັງຫວະນີ້ ກູກັບນາງຟ້າລາຟາເອວກໍໄດ້ຍ່າງຂຶ້ນໄປເລນເທິງເນາະ. ຈັງຫວະນີ້ກູກໍອັນຕິຍັງມີ 3 ວິ ຈັງຫວະນີ້ກໍຖ້າແປັບໜຶ່ງ ແລ້ວຈັງຫວະນີ້ ອ້າວ ຈອນມາແຊ່ແຂງບໍ ວາງແລ້ວກູບໍ່ເອົາຈອນ ອຸ້ຍ ເອົາໜ້າຖານທາງຫຼັງນີ້ ແລ້ວກໍໄດ້ຈອນມາອີກໜຶ່ງຄິວ ແລ້ວໂອເດັດຈັງຫວະນີ້ແນວໃດ ອຸ້ຍ ເອົາຫຼຸດ ເອົາຫຼຸດ ຟິກເກີນີ້ ຟິກເກີນີ້ ແລ້ວກໍວາງທ່າສອງ ແລ້ວກໍ ໄອ້ ສະໃຈ ອຸ້ຍ. ແລ້ວຕັດມາຈັງຫວະນີ້ ກູກຳລັງຍ່າງມາແລ້ວ ເອົາ ຈອນຖິ້ມຂວານມາໃສ່ກູແລ້ວ ເອົາ ມຶງອີຂີ່ລົດໄປບໍ ເມື່ອກີ້ມຶງເຮັດຫຍັງນີ້ ລົດມຶງຂວ້ຳຊະ ລົດມຶງນະຂວ້ຳຊະ ແລ້ວກໍມາຈັ່ງນີ້ ໂອເດັດເຂົ້າມາແລ້ວກໍ ເອີຍ ບໍ່ຢູ່ແລ້ວເດີ ເປີດອັນຕິນີ້ ອຸ້ຍ ມາ ມາ ຊິເອົາຕໍ່ບໍ່ ຊິເອົາຕໍ່ບໍ່ ອາມອນ ນີ້ ຢືນວາບ ຍຳໜ້າມັນ ເອີຍ ໂອເດັດ ໄມ່ໄດ້ແອ້ມທັນດອກ. ຕັດມາຈັງຫວະນີ້ ກູກໍມາຫຼີ່ຢູ່ເລນກາງ ກູມາຫຼີ່ຢູ່ຫຍ້າ ດຽວເຫັນຈອນມັນຂີ່ລົດໄປທາງນັ້ນ ວ່າອີເປັນເງືອກນ້ອຍລອຍໄປ ເອົາແລ້ວກໍ ອຸ້ຍ ມັນມາຕຳ ແລ້ວເອົາຟ້າຍົກ. ເມື່ອກີ້ກູສາບານເລີຍວ່າ ກູກົດທ່າໜຶ່ງໄປຮອດ 10 ລອບແລ້ວ ມັນບໍ່ອອກ. ແລ້ວຕັດມາຈັງຫວະນີ້ ກູກັບລາຟາເອວກໍເບິ່ງໄປທາງເທິງ ເຫັນຈອນມັນກັບໂອເດັດມາຈັ່ງນີ້ ວາງນີ້ ທ່າໜຶ່ງ ສອງ ເຂົ້າໄປແລ້ວກໍແຕກ ອຸ້ຍ ແລ້ວກໍມັນຍັງບໍ່ຕາຍ ເລືອດຍັງມີຕິ່ງດຽວລະ ເອົາ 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 ກູຊິບໍ່ໃຫ້ມຶງລອດດອກ ເອົາ ທ່າຟິກເກີ ຟິກເກີ ຟິກເກີໄປແລ້ວ ວາງທ່າສອງໃສ່ ຈາກນັ້ນກໍໄດ້ມາອີກໜຶ່ງຄິວ ແລ້ວກໍເອົາຫຼຸດມຶງ ເອົາຫຼຸດມານີ້ ອຸ້ຍ ແລ້ວຈາກນັ້ນພາກັນມາດັກໜ້າ ປານນັ້ນກໍສຸຂາກໍເຢີ. ຫຼັງຈາກນັ້ນກູກໍໄດ້ເກີດມາລະເບິ່ງໄປຊິວານາກັບອາຟາເຂົາບໍ່ຕີກັນ ເຂົາຢືນວາບໃສ່ຫັ້ນ. ອັນນີ້ແລງເດ້ ບໍ່ແມ່ນຄລາສສິກເດ້. ແລ້ວກູກໍຈື່ ບີໜຶ່ງ ກູກໍໄປວາບນຳ. ແລ້ວຕັດມາຈັງຫວະນີ້ນະ ຄວາມຫວັງກູກໍສົມຈິງແລ້ວ. ບັດນີ້ກູກໍມາຢືນວາບໃສ່ກັນ ບໍ່ຕີກັນນະ ຢືນວາບໃສ່ ແລ້ວກໍຈອນມຶງມາແຕ່ໃສມາຕຳກູ ແລ້ວມັນຍົກ ໂອ້ຍ ແມ່ສວຍ ບໍ່ມີການຕຳກັນແມ້ຕອນວາບນີ້ນະ. ຈາກນັ້ນກູກໍໄດ້ຮ້ອງໄຫ້ທ່າມກາງສາຍຝົນ ແລ້ວກໍເອົາ ຈັງຫວະນີ້ກໍຮ້ອງເພງຍັງບໍ່ສຸດເທື່ອ. ຈັງຫວະນີ້ຈອນເຂົ້າມາແລ້ວກໍເຂົ້າໄປທ່າສອງ ແລ້ວກໍເປີດອັນຕິ ແລ້ວກໍຈັງຫວະນີ້ຊິວານາເອົາສະຫວານເຈາະມັນບໍ່ຖືກເລີຍ. ຈັງຫວະນີ້ອາຟາເຂົ້າມາແລ້ວສະຕັນ ສະຕັນ ສະຕັນ ຈັກອາຟາ ຈັກຈອນສັນ ເອົາຂວານເອົາແມ່ນຫຍັງມາລຽວໃສ່ກູຈົນຟິກເກີຮອດ 10 ລອບກໍຍັງບໍ່ອອກນີ້. ແລ້ວຕັດມາຈັງຫວະນີ້ ທີມເຮົາກໍໄດ້ໄປເຄຍເລນກາງແລ້ວມາແລ້ວ. ເອົາ ຈັງຫວະນີ້ ເອົາ ເຂົ້າມາເອົາຫຼຸດກັບນາທານ. ຈັງຫວະນີ້ຂ້ອຍກໍໄດ້ເຂົ້າໄປແລ້ວໄປແຕກໃສ່ເຄິ່ງກາງ ແລ້ວກໍຂ້ອຍກັບຮານາບິກໍໄດ້ຄົນລະຄິວຫຼືເປົ່າ. ແລ້ວຈັງຫວະນີ້ ເອົາ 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 ໂອ້ ໂຕໜາແທ້ ອາຟານີ້. ຈັງຫວະນີ້ ເອົາ ຈອນມາກັນອີກແລ້ວ. ໂອ້ຍ ຈັງຫວະນີ້ໜີກ່ອນເນາະ ສະກິວໜຶ່ງຍັງບໍ່ມີ ເຂົ້າບໍ່ໄດ້ເດ້ຈອນນີ້. ເຂົ້າໄປແລ້ວຈັງຫວະນີ້ ສອງ ບໍ່ໜ້າຈະໄດ້ ແລ້ວກໍຖອຍກ່ອນ ຖອຍກ່ອນ. ໃນຂະນະນັ້ນມັນກໍໄດ້ໄຖອາມອນເຂົ້າໄປໃນຫັ້ນ. ເອົາ ເອົາ ຖອຍບໍ່ໄດ້ເລີຍ ໄດ້ໄປຊ່ວຍອາມອນ. ເອົາ ຈັງຫວະນີ້ ເອົາ ແນວນີ້ ແນວນີ້ ແລ້ວກໍທ່າສອງ ໜຶ່ງ ເອົາ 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 ສາມ ສີ່ ແລ້ວຊິວານາເຂົ້າໄປເຈາະມັນປັນ ແລ້ວກໍ ເອົາ ຈັງຫວະນີ້ ສອງ ໜຶ່ງ ນີ້ວ່າອີກອັນຕິ ແຕ່ອັນຕິບໍ່ອອກ.何? ແລ້ວຫຼັງຈາກນັ້ນ ຂ້ອຍກັບອາມອນກໍຍ່າງຂຶ້ນໄປ ແລ້ວເອົາຈອນມາແຕ່ໃສ ແລ້ວຈັງຫວະນີ້ມັນຕຳ ແຕ່ວ່າຂ້ອຍໄດ້ໃສ່ສະກິວໜຶ່ງອອກໄປທັນ ແລ້ວກໍແຕ່ພວກນີ້ຟິກເກີອັນຕິ ນີ້ໆໆໆ ຄົນທີ່ມືໄວທີ່ສຸດໃນໂລກ. ແມ່ນມືໄວແບບນັ້ນບໍ່? ເອົາກັບເຂົ້າມາໃນເກມແລ້ວ ຈັງຫວະນີ້ຊິວານາເຂົ້າໄປແລ້ວກໍວ່າຈ້ວງໂອເດັດ ແຕ່ວ່າບໍ່ຖືກໂອເດັດ ແລ້ວກໍໄດ້ຈອນສັນມາໜຶ່ງຄິວແລ້ວ ຈັງຫວະນີ້ກໍອອລຸດກໍໄດ້ເຂົ້າມາຄືກັນກັບບັກເຕ້ຍນີ້ ຈັງຫວະນີ້ຂ້ອຍກໍໄດ້ເກັບບັກເຕ້ຍໄປໂຕໜຶ່ງເນາະ ບໍ່ແມ່ນໂຕໜຶ່ງ ສອງໂຕ ແຖມນາທານມາໂຕໜຶ່ງ. ແລ້ວຈັງຫວະນັ້ນກູຍ່າງມາເຫັນອາຟາແລ້ວ ໄຮໄລມາ. ໄຮໄລຫາຍັງຢືນຕີເປັນຊົ່ວໂມງ. ແລ້ວຕັດມາຈັງຫວະນີ້ ຈອນຂີ່ລົດມາ ມາຕຳລາຟາເອວກູ ແລ້ວຄິດວ່ານັກເວດກູຊິຊ່ວຍບໍ່? ບໍ່ ປ່ອຍລາຟາເອວຕາຍ. ຫຼັງຈາກທີ່ລາຟາເອວຕາຍແລ້ວ ກູກໍມາຢືນວາບຢູ່ເລນກາງ ມັນກວນເຂົາຢ່າງນີ້ແຫຼະ ນີ້ ມີປັນຍາເຂົ້າມາຂ້າກູນີ້ແມ່ນ ນີ້ໆໆ ກູຢູ່ນີ້ແນ່ນີ້ ເຂົ້າມາແມ່ ເຂົ້າມາແມ່ ແລ້ວເອົາຈອນມາ ແລ້ວກໍສະກິວສອງໄປ ແລ້ວ ໂອ້ຍໆໆ ອັນຕິ ແລ້ວເລືອດຍັງມີຕິດດຽວ ອອກໄປ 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 ແລ້ວຈັງຫວະນີ້ ເອີຍ ໜີດິ ຈິຢູ່ເຮັດຫຍັງ? ແລ້ວເບິ່ງຈັງຫວະນີ້ ອໍລຸດຄືຊິບໍ່ຍອມ ແລ້ວຂ້ອຍກໍໄດ້ອອກໄປທາງນັ້ນ ແລ້ວກໍ ເອົາ ຈັ່ງໃດ ຈັ່ງໃດ ແບບຈັງຫວະນີ້ ອາມອນເຂົ້າໄປ ໄປກັ້ນ ເອົາ ເອົາມາທາງນີ້ ເອີຍ ສູ້ນຳບໍ່ທັນດອກ ໄມ່ໄດ້ແອ້ມທັນດອກ. ແລ້ວຈາກນັ້ນສຸພາບບຸລຸດຄືເຮົາ ຫຼັງຈາກໜີລອດແລ້ວ ມັນຕ້ອງໃຊ້ຄຳວ່າ Good game. ຈາກນັ້ນກູກໍລອຍໄປລອຍມາ ແຟນຈາ ฉันมาแล้วจ้า ກູມາເຄຍຄລິບເລນກາງແລ້ວ ຈັງຫວະນີ້ກໍມາເຄຍ ແລ້ວກໍອາຟາມາ ຈັງຫວະນີ້ ເອົາ ແນວໃດອາຟາ ເອົາ ຈັງຫວະນີ້ລາຟາເອວກໍມາແລ້ວ ສະກິວສອງ ໜຶ່ງເຂົ້າໄປແລ້ວ ແທະ ລຽບຮ້ອຍ. ຫຼັງຈາກນັ້ນທີມເຮົາກໍໄດ້ມາດັນເລນກາງຂຶ້ນມາ ປ້ອມແຕກແລ້ວເນາະ ຍັງບໍ່ກັບ ແລ້ວຈັງຫວະນີ້ຂ້ອຍກໍລອຍໄປລອຍມາ ແລ້ວຈອນສັນຢູ່ທາງພຸ້ນ ແລ້ວໂອເດັດເຂົ້າມາເປີດອັນຕິ ຟິກເກີກໍຍັງບໍ່ອອກ. ຕອນມັນຈັງຫວະນີ້ຂ້ອຍກໍໄດ້ເກີດມາເປັນທີ່ຮຽບຮ້ອຍແລ້ວເນາະ ມາເຄຍເລນກາງ ມາຊ່ວຍລາຟາເອວເຄຍຄລິບເລນກາງແລ້ວ. ຈັງຫວະນີ້ເຫັນທີມທາງເຂົາຕີລອດຢູ່ ໃນຈັງຫວະນີ້ຂ້ອຍກໍວາງສະກິວສອງ ໜຶ່ງເຂົ້າໄປ ແລ້ວກໍຍັງບໍ່ໄດ້ໃສ່ອັນຕິ ກໍຕຸຍໄປແລ້ວ. ໂອເດັດຈັງຫວະນີ້ ແລ້ວເອົາຈອນຂັບລົດອອກໄປແລ້ວ ຈັງຫວະນີ້ປ່ອຍມັນໄປກ່ອນ ຕີລອດກ່ອນ. ອ້າວ ຈັງຫວະນີ້ ແລ້ວເຫັນອາຟາຢູ່ເທິງນີ້ ຈັງຫວະນີ້ເຂົ້າມາແລ້ວເປີດອັນຕິເຂົ້າໄປ ແລ້ວກໍເຄຍໃສ່ ຖົ່ມນ້ຳລາຍເຂົ້າຕາມັນບາດໜຶ່ງ ມັນຕາຍ. ແລ້ວຈັງຫວະນີ້ບະຈອນຄືຊິບໍ່ຍອມແລ້ວ ເອົາຂັບລົດເຂົ້າມາແລ້ວ ຈັງຫວະນີ້ເອົາຊິວານາກໍເອົາສະຫວ່ານໄປປັ່ນມັນ. ເອົາ ຈັງຫວະນີ້ ເອົາ ຫຼັງຈາກນີ້ຈອນກັບນາທານກໍຖືກທາງເຮົາລຸມປະຊາທັນ ແລ້ວຈັງນັ້ນເກັບຈອນອອກໄປ ແລ້ວກໍນາທານໜ້າຈະໜີໄປແລ້ວ. ອ້າວ ຂ້ອຍເຫັນແວບໆວ່າຊິໄປຂ້ານາທານ ແຕ່ວ່າບາອໍລຸດບັກເຕ້ຍມຶງມາອີກແລ້ວ. ອ້າຍ ຟິກເກີໜີແລ້ວ ຈັງຫວະນີ້ ເອົາ ເອົາ ເອົາມາ. ແລ້ວຕັດມາຈັງຫວະນີ້ ຂ້ອຍກໍໄດ້ເກີດມາເປັນທີ່ຮຽບຮ້ອຍ ແລ້ວກໍໄດ້ຂຶ້ນບ້ານແລ້ວເນາະ. ເຫັນບັກເຕ້ຍມັນກັນປ້ອມຢູ່ ຈັງຫວະຂ້ອຍກໍເຂົ້າໄປ ແລ້ວກໍວ່າຊິເປີດອັນຕິ ແຕ່ວ່າບໍ່ໄດ້ເຮັດຫຍັງແລ້ວ. ອຸ້ຍ ເກືອບຕາຍ ເລືອດຍັງຕິ່ງດຽວ ດີໄດ້ເປີດອັນຕິໜີອອກມາທາງນອກນີ້ເນາະ. ຈັ່ງນັ້ນກໍ ຮານາບິໄດ້ເກັບເອົາຫຼຸດອອກໄປແລ້ວ. ຈັງຫວະນີ້ຂ້ອຍກໍໄດ້ຂຶ້ນໄປແລ້ວ ວາງທ່າສອງໜຶ່ງ ແລ້ວກໍຈັງຫວະນີ້ໄດ້ຈອນມາອີກໜຶ່ງຄິວ. ແລ້ວຫຼັງຈາກນັ້ນເຮົາກໍຕີປ້ອມຝັ່ງສັດຕູແຕກ ແລ້ວກໍຊະນະມາຢ່າງສວຍງາມ. ແລ້ວ MVP ຊິຕົກເປັນຂອງໃຜ ເປັນຂອງຂ້ອຍຫຼືບໍ່? ແລ້ວກໍເກົ້າດາວ ບວກມາອີກດາວດຽວເປັນເກົ້າດາວແລ້ວ. ຈັງຫວະນີ້ ເອົ້າ ແລ້ວຈັງຫວະນີ້ ບໍ່ໄດ້ຊ້ຳ.